ໄດ້ສ້າງຕັ້ງຂຶ້ນໃນປີ 2001 ມາຮອດປີ 2018 ລາວເດີນອາກາດໄດ້ກາຍເປັນກຸ່ມບໍລິສັດລັດວິສາຫະກິດລາວເດີນອາກາດ ເພື່ອພັດທະນາການບໍລິການແບບຄົບວົງຈອນ ແລະ ປະກອບມີຫ້າຫົວໜ່ວຍທຸລະກິດ ເຊິ່ງມີເຈັດເສັ້ນທາງບິນຈາກນະຄອນຫຼວງວຽງຈັນໄປບັນດາແຂວງພາກເໜືອ ແລະ ໜຶ່ງເສັ້ນທາງບິນໄປແຂວງພາກໃຕ້ ເຊິ່ງໄດ້ຮັບການຕອບຮັບທີ່ດີຈາກຜູ້ໂດຍສານພາຍໃນ ແລະ ຕ່າງປະເທດ. ຂ້າພະເຈົ້າຊື່ ສີວຽງທອງ ກອນນິວົງ ຜູ້ອຳນວຍການໃຫຍ່ກຸ່ມບໍລິສັດລັດວິສາຫະກິດລາວເດີນອາກາດ. ການເພີ່ມຂຶ້ນຂອງການບໍລິການນີ້ ແຕ່ມັນມີຄວາມ ອັນໜຶ່ງກໍເປັນໂອກາດ ອັນໜຶ່ງກໍເປັນຄວາມທ້າທາຍ ເພາະພວກເຮົາກະກຽມຢູ່ໃນໄລຍະສັ້ນ ແລະ ກໍໄດ້ເປີດການບິນໄປຍັງແຂວງພາກເໜືອຕື່ມອີກເນາະ ແຕ່ຮອດປີ 2017 ນີ້ ແລ້ວພວກຂ້າພະເຈົ້າກໍໄດ້ບິນໄປທາງແຂວງພາກໃຕ້ ມາຮອດປີ 2018 ນີ້ ໄດ້ອີງໃສ່ການເຕີບໃຫຍ່ຂະຫຍາຍຕົວຂອງທຸລະກິດ ກຸ່ມບໍລິສັດລັດວິສາຫະກິດລາວເດີນອາກາດ ຊຶ່ງປັດຈຸບັນນີ້ລາວສະກາຍເວ ນີ້ເປັນບໍລິສັດແມ່ບໍລິການການບິນເປັນຖ້ຽວເໝົາລຳ ແລະ ສາຍການບິນພາຍໃນປະເທດ. ອັນທີສອງແມ່ນພວກຂ້າພະເຈົ້າໄດ້ສຳເລັດການສ້າງອຸດສາຫະກຳການບິນລາວສະກາຍເວ ໜ້າທີ່ພື້ນຖານແມ່ນສ້ອມແປງເຮືອບິນ ແລະ ອັນທີສາມແມ່ນໄດ້ບໍລິການໂຮງແຮມ ກໍມີບໍລິສັດທ່ອງທ່ຽວລາວສະກາຍເວທຣາເວລ ປັດຈຸບັນນີ້ກໍສຳນັກງານຕັ້ງຢູ່ໃຈກາງກັບ GDB ຫັ້ນ ກໍເປັນບໍລິການທ່ອງທ່ຽວ ແລະ ພວມກະກຽມບໍລິການອາຄານ ແລະ ບໍລິການພາກພື້ນດິນ ແລະ ຊຶ່ງພວກຂ້າພະເຈົ້າໄດ້ສຳປະທານກັບພະແນກແຜນການ ແລະ ການລົງທຶນຂອງແຂວງຫຼວງພະບາງ ແລະ ຈະເປັນກິດຈະການໜຶ່ງເພີ່ມເຂົ້າຢູ່ໃນການບໍລິການຂອງພວກຂ້າພະເຈົ້າ. ການບໍລິການນີ້ ແລະ ມັນມີຄວາມສຳຄັນໃນການອຳນວຍຄວາມສະດວກໃຫ້ແກ່ຜູ້ຊົມໃຊ້ ໂດຍສະເພາະແມ່ນລູກຄ້າທີ່ມານຳໃຊ້ບໍລິການຂອງລາວສະກາຍເວຂອງພວກຂ້າພະເຈົ້ານີ້ ຊຶ່ງເຮັດໃຫ້ມານຳໃຊ້ການບໍລິການນີ້ເນາະ ເຂົ້າບ່ອນດຽວ ເຂົ້າຢູ່ບ່ອນລາວສະກາຍເວນີ້ ກໍສາມາດໄດ້ການບໍລິການທີ່ເປັນວົງຈອນເນາະ ເປັນເຄືອຂ່າຍ ໂດຍສະເພາະແມ່ນທັງໂຮງແຮມ ແລະ ທັງທ່ອງທ່ຽວ ແລະ ພວກຂ້າພະເຈົ້າຈະພັດທະນາໃຫ້ມີ ເຂົາເອີ້ນວ່າໃຫ້ມີຄວາມທັນສະໄໝ ໂດຍສະເພາະແມ່ນປັດຈຸບັນນີ້ພວກຂ້າພະເຈົ້າພັດທະນາເຄືອຂ່າຍໃນການບໍລິການເນາະ ເຄືອຂ່າຍໃນການຈອງນຳໃຊ້ການບໍລິການໃຫ້ມີຄວາມທັນສະໄໝ ແລະ ຂະຫຍາຍເຄືອຂ່າຍໃຫ້ກວ້າງຂຶ້ນໃນດ້ານການບໍລິການນີ້ ແລະ ຖ້າທ່ານເນາະ ລູກຄ້າຢາກມາຊົມໃຊ້ການບໍລິການລາວສະກາຍເວຂອງພວກເຮົາທາງສາຍການບິນນີ້ ກໍສາມາດເຂົ້າເວັບໄຊລາວສະກາຍເວ ກໍສາມາດຈອງເຂົ້າ ແລະ ສາມາດຊຳລະຜ່ານກັບ BCL One ເນາະ QR code ເນາະ ທ່ານກໍສາມາດຊົມໃຊ້ໄດ້. ນອກຫັ້ນແລ້ວແມ່ນສາມາດຈອງໄດ້ທາງແອັບພລິເຄຊັນ ກໍສາມາດຈອງໄດ້ ຫຼືວ່າທ່ານທີ່ຢູ່ຫ່າງໄກສອກຫຼີກເນາະ ບໍ່ມີເງື່ອນໄຂ ກໍສາມາດຈອງໄດ້ນຳຕົວແທນຂອງພວກຂ້າພະເຈົ້າໃນທົ່ວປະເທດ.